ມື້ນີ້ມັນແມ່ນອີ່ຫຍັງພີ່ນ້ອງເອີຍ ຜົມຄືສວຍແທ້ ມື້ເຊົ້ານີ້ກໍຂັບລົດຊົນລົດໄຖເຂົາເຈົ້າ ຖັງນ້ຳມັນກັບໝໍ້ນ້ຳເກືອບແຕກ ບ່າຍມາໄຖນາ ບັດຕານີ້ໄດ້ແຜບັກໃຫຍ່ພີ່ນ້ອງເອີຍ ໂອ້ຍ ຕະຫຼາດພີ່ນ້ອງ ຕະຫຼາດ ມື່ນນະ ມື່ນແລ້ວກະໄຖບາດຕີນ ໂອ້ຍ ພີ່ນ້ອງເອີຍ ຂໍອະນຸຍາດເດີ ເປັນແຜໃຫຍ່ເລີຍ ບໍ່ເຊົາງ່າຍດອກບັດຕານີ້ນະ ຄິດວ່ານະ ໂອ້ຍ ຈະແມ່ນອີ່ຫຍັງເດ້ພີ່ນ້ອງເອີຍ ຜົມນີ້ ຊ່ວງນີ້ຜົມຕັ້ງສວຍອີ່ຫຼີເດ້ ສວຍຊ້ຳສວຍຊ້ອນອີ່ຫຼີ ໂອ້ຍ ເກີດອີ່ຫຍັງຂຶ້ນກັບຊີວິດ ວາສະໜາເນາະພີ່ນ້ອງເນາະ ເຮັດນາກະພໍກະເທີນ ເຮັດນາປີແລກກະເຕະໄຖໄດ້ບາດນັ້ນບາດນີ້ ຄາດມັນຊິສວຍ ໄຖນາກໍບໍ່ທັນແລ້ວຢູ່ພີ່ນ້ອງເອີຍ ເຫຼືອບັກຫຼາຍໄຮ່ໜຶ່ງ ໃຫ້ນ້ອງມັນໄຖຕໍ່ນະ ກຳລັງໄດ້ໄຮ່ ກໍຍັງບໍ່ທັນເຄິ່ງໄຮ່ຊັ້ນນະ ຍັງອີກຍາວຢູ່ເນາະ ຄ່ອຍໆໄຖໄປ ເພື່ອຮອດຄ່ຳ ມັນຊິບໍ່ໄດ້ບໍ່ເນາະ ຊິບໍ່ແລ້ວບໍ່ ເພາະວ່າມື້ອື່ນກໍໄຖອີກນະ ອື່ນນີ້ໜ້າຈະໄປສົ່ງແຮງເຂົາເນາະ ສົ່ງແຮງຄືນ້ອງມາຊ່ອຍນີ້ ບ່າວກ້ອງກໍຕ້ອງໄປໄຖຊ່ອຍບັດຕານີ້ ຊິໄດ້ຊື້ວູດມາໃສ່ແລ້ວພີ່ນ້ອງເອີຍ ບໍ່ໄຫວ ອັນຕະລາຍຄັກກັບໃບໄຖນີ້ ແຖມເປັນໜ້າຝົນບັດຕານີ້ ຍາມລົງໄຮ່ລົງນາ ບາດບໍ່ເຊົາງ່າຍເລີຍບັດຕານີ້ ມັນຍາກເລີຍນະພີ່ນ້ອງເອີຍ ຈັກຊິວ່າຈັ່ງໃດພີ່ນ້ອງ ບ່າວກ້ອງຄືຊິສວຍຄັກນະ ເປັນຄົນສວຍບໍ່ ປີນີ້ເປັນປີແບບສວຍແຮງອີ່ຫຼີ ຫາຫຍັງກໍບໍ່ຂຶ້ນບໍ່ເກີນ ພໍປານນັ້ນ ຈະແມ່ນວາສະໜາ ເຮັດຫຍັງກໍພໍປານນັ້ນເນາະ ໄປເຮັດວຽກເຮັດງານກໍພໍຊິໄດ້ເງິນ ຖືກເຂົາຕົ້ມເຂົາຕົວະ ນັບແຕ່ພີ່ນ້ອງເຈົ້າຂອງກໍໄດ້ເນາະ ເງິນເປັນແສນບາດ ຖາມເອົາບໍ່ໃຫ້ພໍບາດ ໂອ້ຍ ຈະແມ່ນແນວສວຍ ເມື່ອວານໄປສີດຢາງກໍຊິແລ້ວກໍຄືບໍ່ແລ້ວນີ້ ໝໍ້ແບັດໄຟນະກໍເບິດ ເຫຼືອແຕ່ຂອງບ່າວກ້ອງແບບສູບເອົາ ສີດເອົາ ຈຶ່ງແມ່ນວາສະໜາເນາະພີ່ນ້ອງເນາະ ແຕ່ແນວສວຍໆ ຈັກຊິວ່າຈັ່ງໃດແຫຼະເນາະ ເຮັດທຸກວິຖີທາງແລ້ວບ່າວກ້ອງກໍໄດ້ ແຕ່ມັນຫາກເປັນເນາະ ລະມັດລະວັງເດ້ ລະມັດລະວັງ ມັນແຮ່ງຖືກ ນີ້ຄືນີ້ແຫຼະ ລະມັດລະວັງນີ້ ຢ້ານໃບໄຖນະ ຍັງມາຕຳຕີນຍັງຕຸບໂລດ ໂອ້ ເລືອດໄຫຼຈ້າວ ຈ້າວ ຈ້າວ ພໍ່ເຖົ້າບອກຂຶ້ນ ຂຶ້ນ ຂຶ້ນ ເອົາວ່າ ກະມາເຮັດແຜນີ້ ມັນຜ່າຕີນບ່າວກ້ອງເລີຍເດ້ ເພາະວ່າບ່າວກ້ອງເບຣກເນາະ ບັດມື່ນບັດນີ້ດິນນະ ຕະລູດໄປເລີຍນະ ຍັງວ່າ ໂອ້ຍ ເຊັງຂະໜາດເລີຍ ມື້ແລງກໍປົວອີກແຫຼະ ມື້ອື່ນໃຫ້ຊື້ວູດມາໃສ່ ມື້ອື່ນນະ ເພາະວ່ານ້ຳມັນຄັນ ຍາມລົງນາ ນ້ຳມັນເປິມັນເປື້ອນນະພີ່ນ້ອງເອີຍ ແຕ່ວ່າກໍບໍ່ເປັນຫຍັງດອກ ມື້ນີ້ໄດ້ຫຼາຍໄຮ່ຢູ່ດອກເນາະ ເຮັດໄປເນາະ ເພາະວ່າພໍ່ເຖົ້າລາວກໍບໍ່ໄຫວ ເຮົາກໍຕ້ອງເຮັດຊ່ອຍລາວເນາະພີ່ນ້ອງເນາະ ແບກລາວຈັກໜ່ອຍ ພໍ່ເຖົ້າລາວກໍເຮັດມາຫຼາຍປີແລ້ວ ຮ່າງກາຍລາວກໍບໍ່ໄຫວແລ້ວເນາະ ລາວກໍເຈັບປວດລາວ ດຽວປີນີ້ເປັນປີແລກເນາະ ປີນີ້ເປັນປີແລກ ກໍຊິຄ່ອຍໆຖູໆໄຖໆໄປເນາະ ຖືວ່າມັນອາດຊິລົ້ມແດ່ລຸກແດ່ ມັນກໍເປັນເລື່ອງທຳມະດາເນາະ ແຕ່ວ່າມັນກໍສວຍໂພດດຽວນີ້ນະ ສອງມື້ຕິດຕໍ່ເລີຍບ່າວກ້ອງນະ ສອງມື້ສາມມື້ຕິດຕໍ່ເລີຍເນາະ ມື້ນັ້ນກໍໄປສີດຢານັ້ນແຫຼະ ມື້ນັ້ນ ໂອ້ ຊິແລ້ວກໍບໍ່ແລ້ວພີ່ນ້ອງເອີຍ ຝົນຟ້າອາກາດກໍບໍ່ເປັນໃຈອີກເນາະ ໄດ້ສີດຢູ່ຫັ້ນນະເກືອບ 2 ທິດ ກວ່າຊິໄດ້ເງິນນະ ໄດ້ເງິນ 4 ລ້ານ ພີ່ນ້ອງ ມາແບ່ງກັນເນາະ ມາແບ່ງກັນສາມຄົນເນາະ ກໍຊິຕົກຜູ້ລະລ້ານກວ່າ ຫັກຄ່າຢູ່ຄ່າກິນ ຄືນ້ຳໃນເຮົາຊື້ໄປກິນເອງ ພວກເອັມຮ້ອຍອີ່ຫຍັງນະພີ່ນ້ອງ ອັດສີດກັນແກ້ເມື່ອຍເນາະ ນີ້ແຫຼະ ມື້ນີ້ນ້ອງມັນມາຊ່ອຍນີ້ໄຄແດ່ ຄັນໄຖຄົນດຽວກໍບໍ່ໄຫວດອກ ໄຖສອງຄົນກໍບໍ່ເທົ່າ ໃຫ້ພໍ່ເຖົ້າລາວສອນນັ້ນແຫຼະ ອີ່ຫຍັງກໍໄດ້ ເພາະວ່າເຮັດບໍ່ເປັນເດ້ ເຮັດບໍ່ເປັນກະ ບ່າວກ້ອງກໍບໍ່ໄດ້ຍອມໄດ້ແຫຼະ ພ້າວເຮັດ ເຮັດບໍ່ເປັນແລ້ວກໍຂະຫຍັນເຮັດເອົາ ໃຫ້ມັນຊິນມື ໃຫ້ມັນດຸໃນມືເຮົານີ້ ຄ່ອຍເຮັດໄປນະພີ່ນ້ອງ ບ່າວກ້ອງກໍໄດ້ ບໍ່ເກັ່ງ ແຕ່ພະຍາຍາມເຮັດນະ ທຸກຢ່າງຄືກັນເນາະ ລົ້ມເຫຼວມາແຮ່ງແລ່ນໃສ່ນະ ເປັນຄົນແນວນີ້ ຜິດພາດໄດ້ ແຕ່ວ່າໃຫ້ຢ່າຍອມມັນເນາະ ແກ້ໄຂໃນຈຸດທີ່ມັນຜິດພາດເນາະ ໃຫ້ມັນເປັນຜົນໃຫ້ໄດ້. ຄິດຈັ່ງຊີ້ເດີບ່າວກ້ອງນະ ແລ້ວແຕ່ວາສະໜາຊິຊຸກຍູ້ໄປທາງໃດກໍໄດ້ ແຕ່ຊິພະຍາຍາມເຕັມທີ່ເນາະ. ບາງທີອາດຊິບໍ່ຖືກບ່ອນ ບາງທີຊິເປັນຈັ່ງໃດກໍຄອຍເບິ່ງໄປນຳກັນນະພີ່ນ້ອງເນາະ. ເບິ່ງຕິດຕາມຊີວິດບ່າວກ້ອງ ຝາກກົດຕິດຕາມ ກົດຄອມເມັນໃຫ້ກຳລັງໃຈເດີພີ່ນ້ອງເດີ ທັງໄທ ທັງລາວ ທັງຕ່າງປະເທດເນາະ. ນີ້ແຫຼະພີ່ນ້ອງ ແລ້ວບ່າວກ້ອງກໍມາແຕ່ເຮັດງານໄທເນາະ ກໍບໍ່ໄດ້ດົນເນາະ ປະມານ 2 ເດືອນລະມັ້ງນີ້ 2 ເດືອນກວ່າລະບໍ່ 2 ເດືອນກວ່າລະພີ່ນ້ອງ. ມາແຕ່ສົງການເນາະ 2 ເດືອນກວ່າ ຄ່ອຍເຮັດໄປ. ອັນໃດບໍ່ຮູ້ກໍຖາມພໍ່ເຖົ້າ ເພາະວ່າອັນນີ້ບໍ່ແມ່ນພື້ນທີ່ບ່າວກ້ອງ ບໍ່ແມ່ນບ່ອນບ່າວກ້ອງເຄີຍທຳມາຫາກິນ ຄືຢູ່ບ້ານບ່າວກ້ອງ ບ່າວກ້ອງຈັກຫານັ້ນຫານີ້ນະ. ມານີ້ ໂອ້ ມີສາລີ ແຕ່ວ່າກໍມອງການເບິ່ງນັ້ນນີ້ ໂອ້ ກໍພໍໄດ້ເຮັດໄດ້ຫາຢູ່ດອກ ຄິດວ່ານະ. ຄັນແລ້ວອັນໄຖນາ ຄັນແລ້ວໄຖນາ ເຮົາກໍຊິພໍໄດ້ເຮັດສວນເຮັດຫຍັງເນາະ ກໍຊິໃຫ້ເມຍປູກຜັກໃນຫັ້ນເນາະ ເຮັດໃນສວນ ຊິເອົາອັນນັ້ນໄປໄຖ ເອົາລົດໄຖໄປໄຖ ແລ້ວກໍຊິປູກໝາກຖົ່ວ ປູກຜັກປູກຫຍັງກິນ ເພາະວ່ານ້ຳໜອງມັນຫຼາຍແຫຼະເນາະ. ດຽວໄປເບິ່ງນຳກັນເນາະ ດຽວບັນຍາກາດຕອນພຸ້ນແຫຼະ ຕອນບ່າວກ້ອງຊິເມືອພຸ້ນແຫຼະ ຈັ່ງເບິ່ງນຳກັນພີ່ນ້ອງ ວ່າຊິໄດ້ຈັກໄຮ່ ສະຫຼຸບນຳກັນເນາະ ມື້ນີ້ເນາະ. ແຕ່ກໍ ໂອ້ຍ ສວຍຄັກກັນນະພີ່ນ້ອງເອີຍ ມື້ນີ້ນະ. ໂອ້ ມື້ນີ້ໄດ້ຫຼາຍໄຮ່ຢູ່ດອກ ຄິດວ່າ ສົມກັບຜົນງານເຮົາເຮັດມື້ນີ້ດອກເນາະ. ຈັກໜ້ອຍກໍເມືອແຫຼະພີ່ນ້ອງ 5 ໂມງກວ່າແລ້ວ 5 ໂມງກວ່າແລ້ວ. ເຮັດໄດ້ສ່ຳໃດກໍເອົາສ່ຳນັ້ນລະ ບ້ານເຮົາເນາະພີ່ນ້ອງເນາະ. ເພາະວ່າປີນີ້ບໍ່ໄດ້ຈ້າງເນາະ ມີແຕ່ຊື້ຢູ່ຊື້ກິນເຮົາເອງເນາະ ກິນໃຫ້ເຈົ້າຂອງມີເຫື່ອມີແຮງກໍໂອເຄແລ້ວ. ເຫື່ອແຮງເຮົາໄດ້ແລ້ວກໍມາລົງກັບໄຮ່ນາຕາກ້າເຮົານີ້ແຫຼະ. ເອົາ ໂອເຄພີ່ນ້ອງ ດຽວໄປເບິ່ງກັນຕອນແລງວ່າຊິໄດ້ຈັກໄຮ່ ສະຫຼຸບນຳກັນເດີ. ສະຫຼຸບເນາະພີ່ນ້ອງເນາະ ມື້ນີ້ໄດ້ 3 ໄຮ່ ຕອນເຊົ້າ 4 ໄຮ່ ຕອນແລງ 2 ໄຮ່ ເປັນ 6 ໄຮ່ພີ່ນ້ອງ ເປັນໄຮ່ໃຫຍ່ ດິນລົມຫຼາຍເນາະ. ໂອ້ ອີ່ພໍ່ລາວໄຖ ລາວຊິເອົາລົດໄປໄວ້ເລີຍ ລາວໃຫ້ບ່າວກ້ອງໄລ່ຄວາຍເຂົາ. ໂອ້ຍ ເມືອແລ້ວພຸ້ນ ໄປພີ່ນ້ອງໄປ ເມືອພຸ້ນແຫຼະ ບ້ານເຮົາ. ມື້ນີ້ພີ່ນ້ອງເອີຍ ໄດ້ 6 ໄຮ່ເນາະ ໄດ້ 6 ໄຮ່. ບ່າວກ້ອງກໍມາແລ້ວ ເຫຼືອພໍ່ເຖົ້າເອົາລົດໄປໄວ້ເນາະ ລາວເອົາລົດໄປໄວ້ ບໍ່ຮູ້ວ່າລາວເອົາໄວ້ ຫຼືລາວຊິເອົາເມືອບ້ານເລີຍເນາະ. ບ່າວກ້ອງມາໄລ່ເອົາຄວາຍ ມາໄລ່ເອົາຄວາຍ ໄປໄລ່ຄວາຍເມືອ ໃຫ້ມັນແມບນ້ຳຈັກໜ່ອຍຊະກ່ອນເນາະ. ບັນຍາກາດດີຫຼາຍພີ່ນ້ອງເອີຍ ຮ້ອນເບິດມື້ ດີຫຼາຍກໍໄດ້ ຮ້ອນອົບເອົ້າ ຄືມັນຊິເມື່ອຍແຮງພີ່ນ້ອງ. ຄວາຍກໍໄດ້ ໜອງໃດກໍໄດ້ຊ່ວງນີ້ ຊ່ຳຊິຫຼິ້ນມັນນະ ຄວາຍ. ໄປເມືອຫົວໜ້າ ໄປ ເກືອ ໄປເມືອໄປ ພີ່ນ້ອງ. ໂອ້ຍ ໄປລະ ໄປເມືອ ໄປ ໄປ ລຸກຂຶ້ນເລີຍ ໄປ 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 ໄປ. ຊື້ເອື້ອຍຄວາຍກໍໄດ້ພີ່ນ້ອງ ໄປເມືອລະ ໄປ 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 ສະໂມກີ້ ໄປ. ລູກມັນຊື່ສະໂມກີ້ພີ່ນ້ອງ ແມ່ມັນຊື່ອັນອີເອື້ອຍ. ມື້ນີ້ກໍເມື່ອຍແຮງພີ່ນ້ອງເອີຍ ມັນແດດ ມັນອົບເອົ້າຫຼາຍ ມັນເລີຍບໍ່ໄຫວເນາະ. ໄປ ໄປ ສະໂມກີ້ ໄປ ເກືອ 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 ໄປ ກັບ ກັບ ກັບ. ຄົນບໍ່ເຄີຍລ້ຽງງົວລ້ຽງຄວາຍພີ່ນ້ອງເອີຍ ບ່າວກ້ອງກໍໄດ້ ໄປ ໄປ ເມືອເຮືອນເຮົາ ເຂົ້າຄອກ. ແຕ່ວ່າມັນຮູ້ຢູ່ພີ່ນ້ອງເອີຍ ຈັບມາລູບມັນກໍໄດ້ ຖືວ່າໂອເຄຢູ່ ຄວາຍຕົວນີ້ນະພີ່ນ້ອງ ມັນບໍ່ຄ່ອຍດື້ເນາະ. ແຕ່ວ່າມັນໄດ້ລູກຈັກໂຕແຫຼະ ສອງໂຕແລ້ວບໍ ເສຍໂຕໜຶ່ງບາງນີ້ແຫຼະ. ໄປ ໄປ ເມືອໄປ. ໄປ ເມືອ ເມືອ ເມືອເຮືອນເຮົາໄປ ໄປ ໄປ ເມືອ ເມືອ ໄປ ໄປ ເມືອ ໄປ ໄປ ເມືອເຮືອນເຮົາ ໄປ ຕີໄດ໋ ໄປ ໄປ ເມືອ ເມືອ ເມືອລະ ເມືອ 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 ໄປພີ່ນ້ອງ ເມືອ ຄວາຍກໍຈັກຄວນ ບັນຍາກາດນະ ອົບເອົ້າພີ່ນ້ອງເອີຍ ເວົ້າໄດ້ເລີຍ ອົບເອົ້າ. ເອົາພີ່ນ້ອງ ດຽວເມືອກ່ອນເນາະ ມື້ນີ້ກໍຊ່ວຍຄັກຊ່ວຍແດ່ ຊ່ວຍຕັ້ງແຕ່ເຊົ້າ ຊ່ວຍຕັ້ງແຕ່ເຊົ້າຈົນຮອດອັນຄ່ຳເນາະ ບາງຄ່ຳກໍເຕະ ໄປ ໄປ ເມືອ ເມືອ ໄປ ໂອ້ຍ ແມບອີກແລ້ວ ຈະມັນມັກແມບ ໄປເມືອ ເອົາພີ່ນ້ອງ